ສະບາຍດີ ມື້ນີ້ຊິມາເລົ່າເລື່ອງປະສົບການໜ້ອຍໜຶ່ງເນາະ. ພວກໝູ່ໆເພື່ອນໆ ມີໃຜເຄີຍເປັນບໍ່? ແບບວ່າ ຊິວ່າແນວໃດວະ ເວລາເຮົາເຮັດຫຍັງກະຂັດຂ້ອງໄປໝົດຫັ້ນນະ. ສົມມຸດວ່າເວລາເຮົາຫາເງິນກະແບບພໍຊິໄດ້ກະບໍ່ໄດ້ຈັ່ງຊີ້ນະ ບໍ່ພໍເສຍກະເສຍຈັ່ງຊີ້ຫັ້ນນະ. ເຄີຍເປັນບໍ່? ເພາະວ່າໂຕວາດເອງນີ້ຈະເປັນຄົນແບບວ່າເຊື່ອຖືທາງດ້ານສາສະໜາພຸດນີ້ຫຼາຍ ຫຼາຍ ແລ້ວກະຖືວ່າສາຍມູເນາະ ເຂົາເຈົ້າຮ້ອງວ່າສາຍມູຫັ້ນຫຼາຍສົມຄວນ ແລະ ຈະນັບຖືຫຼາຍວ່າຊັ້ນຊະ. ແລະ ແຕ່ກີ້ຫັ້ນຊີວິດຈະບໍ່ຄ່ອຍລາບລື່ນປານໃດ ບໍ່ຄ່ອຍລາບລື່ນປານໃດ ແລະ ເຮົາຊິເວົ້າແນວໃດດີ ແບບສິ່ງທີ່ບໍ່ຄາດຄິດກໍເກີດຂຶ້ນ ແບບວ່າອີ່ຫຍັງຢູ່ລ້າໆ ໝູ່ກໍມາສັ່ງເຮົາແມ່ນຫຍັງຫັ້ນນະ. ແລະ ບັດນີ້ຫາເງິນຫາຄຳແມ່ນຫຍັງເຮົາກໍບໍ່ໄດ້ ບໍ່ຂຶ້ນບໍ່ເກີດວ່າຊັ້ນຊະ. ກໍເລີຍພໍດີໄປມັກຟັງເພດທຳມະເນາະ ມັກຟັງເພດທຳມະ ແລ້ວກໍເລີຍໄປວັດ ມັກໄປວັດ ແລ້ວໄປຫາຍາພໍ່ ເພິ່ນກໍເລີຍແນະນຳໃຫ້ສວດມົນ ສວດພຸດທະຄຸນ ທຳມະຄຸນ ສັງຄະຄຸນ ທຳອິດ ຂັ້ນທຳອິດ ແລ້ວກໍສວດແຕ່ສາມອັນນີ້ກ່ອນວ່າຊັ້ນຊະ. ທຳອິດເຮົາກໍເຄີຍແບບເລີ່ມຕົ້ນຈາກວ່າ ຮູ້ແຕ່ນະໂມສາມຈົບວ່າຊັ້ນຊະເນາະ ບໍ່ເຄີຍຮູ້ອັນອື່ນ ຮູ້ແຕ່ນະໂມສາມຈົບ ກໍມາເລີ່ມຈົດ ເລີ່ມຈົດນຳເພິ່ນມາ ແລ້ວກະມາຮຽນສວດ ສວດໄປສວດມາ ທຳອິດກະເຮັດບໍ່ໄດ້ດີປານໃດ ມື້ເຮັດແດ່ ມື້ບໍ່ເຮັດແດ່ ແຕ່ວ່າກະມີຜົນດີຂຶ້ນຕື່ມ ຂຶ້ນກວ່າເກົ່າວ່າຊັ້ນຊະ. ແລະ ຕໍ່ມາກໍໄດ້ໄປຫາເພິ່ນອີກ ເພິ່ນລະບອກໃຫ້ວ່າ ຖ້າຈະເຮັດໃຫ້ໄດ້ດີ ລະຕ້ອງເຮັດແບບອອກມາຈາກໃຈ ແບບເຮັດແບບ ເຮັດໂດຍທີ່ເຮົາຢາກເຮັດວ່າຊັ້ນຊະ ໂດຍບໍ່ມີໃຜບັງຄັບວ່າຊັ້ນນະ ເຕັມໃຈເຮັດວ່າຊັ້ນຊະ. ກໍເລີຍມາລອງ ມາຕັ້ງໃຈແບບວ່າ ບໍ່ໄດ້ເສຍຫາຍຫຍັງ ກໍເລີຍມາເຮັດລອງເບິ່ງ. ຫຼັງຈາກມາເຮັດມາແລ້ວກໍດົນໄດ໋ ເປັນເວລາ 2-3 ເດືອນ ເຫັນຜົນໄດ໋ ເຫັນຜົນຊັດເຈນເລີຍໄດ໋. ຈາກທີ່ຢູ່ດີໆ ຜູ້ທີ່ບໍ່ເຄີຍວ່າຊິບໍ່ຫວັງດີກັບເຮົາ ກໍຢູ່ບໍ່ຢູ່ເຂົາກໍມາໃຫ້ການຊ່ວຍເຫຼືອເກື້ອໜູນຮັກແພງ ມີຫຍັງເງິນຄຳກຳແກ້ວ.